ມີ FC ອັນ ລາວແຊັດມາຢູ່. ບໍ່ FC ໂດຍ. ໂອ້ ແຊັດມາແຕ່ໃສນະ? ຝັ່ງໄທ. ຢູ່ຝັ່ງໄທ. ໂດຍ. ເພິ່ນແຊັດມາວ່າແນວໃດ? ໂອ້ ຊື່ເບິ່ງຫັ້ນ ເບິ່ງຫັ້ນ ເບິ່ງ ຂໍອະນຸຍາດເດີ. ອັນນີ້ບໍ່? ໂດຍ. ຄັນມັນຄ້າງນີ້ ແບບຄັນມັນຮ້ອນແລ້ວມັນຄ້າງ ແບບເຮົາຫຼິ້ນບໍ່ໄດ້ເລີຍ. ຄືກັບຕອນກາງເວັນນີ້ ແບບມັນຊິແບບມັນບີບຂອງມັນເອງ ແລ້ວແບບມັນໄປ ຂ້ອຍບໍ່ຮູ້ຄືກັນ. ຍີ່ຫໍ້ຫຍັງເດພີ່ນ້ອງ? ກ້ອງເພິ່ນຄ້າຍໆໄອໂຟນເນາະ. ໂດຍ. ສາມຈຸດຄືກັນເລີຍ. ໂດຍ. ເອົາ ຄອມເມັນມາບອກຢູ່ເດີພີ່ນ້ອງເດີ ຖ້າຮູ້ຍີ່ຫໍ້ ຫຼືວ່າລຸ້ນນີ້ເນາະ. ໂດຍ. ແຕ່ວ່າເບົາເດ້. ໂອ້ ຄັກແນ່ດີໜ້າຈໍກໍໄດ້. ເພາະວ່າມັນດົນເດ້ ແລ້ວເດ້ ມັນຫຼາຍປີແລ້ວ ປະມານ ຈັກປີເຈົ້າຊື້ມັນ? ປະມານ 3-4 ປີແລ້ວ. ອໍ ອັນນີ້ນະ ມັນແຕກໜ້າຈໍມັນເລີຍບໍ່ນ້ອງ? ໂດຍ. ມັນກໍຄ້າງນຳ ແລ້ວແບບເວລາເຮົາຈັບ ແບບເຮົາຢາກຟັງສຽງແບບນີ້ ມັນກໍເລື່ອນໄປ ບາງເທື່ອມັນກໍໂທໄປເລີຍ ສະຊາຍ ຂ້ອຍຍັງບໍ່ຮູ້ຄືກັນ. ແຕກຄັກແຕກແນ່ດີນີ້. ໂດຍ. ບໍ່ໄດ້ແມ່ນອັນ ບໍ່ໄດ້ແມ່ນຟິມລະຫວາ? ບໍ່ແມ່ນ. ໜ້າຈໍເລີຍ. ໂດຍ. ຊິແມ່ນແລ້ວນີ້ເນາະ. ໂດຍ. ເອົາ ພີ່ນ້ອງເນາະ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຄລິບນີ້ພີ່ນ້ອງ. ຖືວ່າ ນະຕອນນີ້ກະຖືວ່າກະແສມາແຮງພີ່ນ້ອງເອີຍ ເຊິ່ງພໍ່ແມ່ພີ່ນ້ອງ FC ເນາະ ຫຼືວ່າທາງໂລກໂຊຊຽວເຟສບຸກນີ້ເນາະ ນະຕອນນີ້ກະອາດຈະພໍຮູ້ລະເນາະ ເພາະວ່າແຊກັນຕໍ່ໆນີ້ກະຫຼາຍ ຖືວ່າເປັນຂ່າວດັງເລີຍກະວ່າໄດ້ພີ່ນ້ອງເອີຍ. ຂ່າວຫຍັງວ່າຕິພີ່ນ້ອງ? ພໍດີມີທາງຄອບຄົວໜຶ່ງ ທີ່ວ່າແມ່ກັບລູກມາແຕ່ເຮັດວຽກເຮັດງານຢູ່ທາງຝັ່ງໄທເນາະ ທີ່ວ່າເພິ່ນໄດ້ເສຍຊີວິດຄາລົດເມນະພີ່ນ້ອງເອີຍ ຫຼືວ່າລົດທົວຢູ່ຝັ່ງໄທເນາະ. ໜ້າຈະແມ່ນເປັນຢູ່ ປກສ ມຸກດາຫານນີ້ບໍ່ພີ່ນ້ອງເອີຍ ຖ້າບໍ່ຕູນເບິ່ງບໍ່ຜິດເນາະ ກະເຫັນເພິ່ນແຊກັນຕໍ່ໆມາ ແມ່ກັບລູກສອງຄົນ ບໍ່ຕູນເຫັນແລ້ວ ໂອ້ ພີ່ນ້ອງເອີຍ ຄຶດລູໂຕນ ຄຶດລູໂຕນ ເຫັນແລ້ວມັນຫົດຫູ່ໃຈທາງບັກຫຼ້າເພິ່ນນີ້ ອາຍຸບັກຫຼ້າເພິ່ນນີ້ກະລຸ້ນລາວຄາວດຽວ ໜ້າຈະສ່ຳນ້ອງຕີໜຶ່ງ ປະມານ 5 ຂວບ ຫຼືວ່າ 5 ປີ ພີ່ນ້ອງເອີຍເນາະ ທີ່ແມ່ໝົດສະຕິ ຫຼືວ່າເສຍຊີວິດຄາລົດທົວຢູ່ຝັ່ງໄທພີ່ນ້ອງເອີຍເນາະ. ແລ້ວກະທາງພີ່ນ້ອງທາງຝັ່ງໄທ ເຈົ້າໜ້າທີ່ເພິ່ນກະຊົດຊ່ອຍເນາະພີ່ນ້ອງເນາະ. ຂອບບຸນຂອບຄຸນແທນຄອບຄົວເພິ່ນຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈຊົດຊ່ອຍທາງຄອບຄົວຂອງນ້ອງເພິ່ນນີ້. ເຫັນແລ້ວໂຕນພີ່ນ້ອງເອີຍນີ້ ທີ່ເພິ່ນແຊກັນສະໜັ່ນຫວັ່ນໄຫວ ນະຕອນນີ້ນະ ບັກຫຼ້າເພິ່ນຜູ້ນີ້ ບໍ່ຕູນເຫັນແລ້ວ ໂອ້ ຈັກເປັນຈັ່ງໃດພີ່ນ້ອງເອີຍ ຕຳໃຈ ຄຶດລູໂຕນເພິ່ນ ເພາະວ່າເຫັນແລ້ວ ບໍ່ຕູນມັນນຶກເຖິງນີ້ນະພີ່ນ້ອງເອີຍ ຄິດເຫັນລູກເຈົ້າຂອງ ແບບວ່າສ່ຳດຽວກັນເລີຍ ລຸ້ນດຽວກັນເລີຍຫັ້ນນະ ເພາະວ່າ 5 ປີວ່າຊັ້ນ ແມ່ກໍມາເສຍຊີວິດແບບກະທັນຫັນ ເຫັນວ່າຢູ່ເມືອງຈຳພອນພີ່ນ້ອງເອີຍ ກໍໃກ້ໆກັນ ເມືອງຈຳພອນ ແຂວງສະຫວັນນະເຂດ ແລ້ວກະບ້ານຄຳສິລາ ຊັ້ນບໍ່ພີ່ນ້ອງເອີຍ ທີ່ບ້ານນ້ອງເພິ່ນຢູ່ນີ້ ເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍ ຕື່ນຕັນ ແບບມັນຈຸກອົກຫັ້ນນະ ມັນເຫັນແລ້ວມັນແບບຫົດຫູ່ໃຈແທນທາງຄອບຄົວເພິ່ນ ດູໂຕນພີ່ນ້ອງເອີຍເນາະ ນັ່ງກອດຜ້າຢູ່ ໄຫ້ນຳແມ່. ໂອ້ຍ ບໍ່ແມ່ນຫຍັງ ບໍ່ຕູນມາຄິດເຫັນຕອນເມຍບໍ່ຕູນ ຊ່ວງໜຶ່ງນັ້ນພີ່ນ້ອງເອີຍ ທີ່ ແພ້ຢາ ແລ້ວກະນຳສົ່ງໂຮງພະຍາບານຕອນນັ້ນລະພີ່ນ້ອງເອີຍ. ພີ່ນ້ອງອາດຈະຮູ້ຢູ່ເນາະ ທີ່ບ່າວຕູນໄດ້ອັດຄລິບລົງໄປ ທີ່ວ່າເຫັນແລ້ວແບບ ເບິດຄຳຊິເວົ້ານະພີ່ນ້ອງ ມັນຈຸກຫັ້ນນະ ແນມເບິ່ງໜ້າລູກ ຖ້າເວົ້າຖືກຮ້າຍມັນບໍ່ດີເນາະພີ່ນ້ອງເນາະ ແບບວ່າເພິ່ນໄດ້ລົ້ມຫາຍຕາຍຈາກ ແລ້ວແບບມາແນມເຫັນໜ້າລູກ ແລ້ວແບບກຳພ້າ ບໍ່ມີພໍ່ມີແມ່ຊີ້ນະ ອັນບໍ່ມີແມ່ ມີແຕ່ພໍ່ ແລ້ວບ່າວຕູນເຫັນແລ້ວ ໂອ້ ຊິວ່າຈັ່ງໃດເນາະ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈທາງຄອບຄົວເນາະ ຂອງນ້ອງເພິ່ນນີ້ ທາງບັກຫຼ້າເພິ່ນນີ້ ພີ່ນ້ອງເອີຍ ຂໍສະແດງຄວາມເສຍໃຈນຳຫຼາຍໆເດີເນາະ. ຕາດູໂຕນ ເຫັນແລ້ວກໍໄດ້ ໄປ ພົບເຈີກັນພີ່ນ້ອງເອີຍ ໃນຄລິບນີ້ກໍພໍດີທາງບ່າວຕູນຈະເຂົ້າມາຫາທາງນ້ອງປັອບເພິ່ນອີກຮອບໜຶ່ງ ຄືທາງມື້ວານນີ້ທາງບ່າວຕູນກໍບໍ່ໄດ້ເຂົ້າມາຫານ້ອງເພິ່ນ ເປັນອີກເຄສໜຶ່ງພີ່ນ້ອງເອີຍ ທີ່ພໍ່ແມ່ພີ່ນ້ອງເພິ່ນໃຫ້ຄວາມສົນໃຈ ແລ້ວກໍຫຼາຍເນາະ ຫຼັງຈາກທີ່ພຸ້ນແຫຼະ ຕັ້ງແຕ່ຕົ້ນຈົນມາຮອດ ມາເຖິງປັດຈຸບັນນີ້ ແລ້ວກະ FC ເພິ່ນກໍວ່າ ໂອ້ ມື້ໃດເດ້ບ່າວຕູນເດີ ວ່າຊັ້ນ ຊິມີຂ່າວດີເຂົ້າມາ ໄດ້ຍົກຍໍເຮືອນຊານເນາະ ຫຼືວ່າມີງົບແຈ້ງຂ່າວດີເຮັດເຮືອນໃຫ້ນ້ອງເພິ່ນ ວ່າຊັ້ນ. ກະນີ້ແຫຼະພີ່ນ້ອງ ຄືທາງບ່າວຕູນໄດ້ເວົ້າເນາະ ແບບວ່າທັງນີ້ແລະທັງນັ້ນກະຂຶ້ນຢູ່ກັບບຸນວາສະໜາທາງນ້ອງເພິ່ນນີ້ເນາະ ວ່າຈະມີຕໍ່ຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດເນາະ ຫຼືວ່າຊິມີສ່ຳນີ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ ກະລໍລຸ້ນລໍເບິ່ງລໍຊົມນຳກັນເນາະ ພີ່ນ້ອງເນາະ. ແຕ່ທາງບ່າວຕູນນະກະຍັງບໍ່ທັນມີເທື່ອພີ່ນ້ອງເອີຍ ຕັ້ງແຕ່ບ່າວຕູນໄດ້ມາແຈ້ງຕັ້ງແຕ່ແລກໆພຸ້ນແຫຼະ ຕັ້ງແຕ່ຮອບກ່ອນທີ່ທາງຜູ້ໃຫຍ່ໃຈດີຈາກຝັ່ງໄທທີ່ໄດ້ຝາກມາເພີ່ມຕື່ມ ຫຼືວ່າໃນຮອບທີ່ບ່າວຕູນແຈ້ງ 1 ລ້ານກີບພຸ້ນແຫຼະພີ່ນ້ອງເອີຍ ແລ້ວກະຍັງບໍ່ມີເທື່ອ ທາງບ່າວຕູນກໍໄດ້ເນາະ. ກະທາງທີມງານນີ້ບໍ່ຮູ້ວ່າທາງບ່າວບຸນສາລະວັນນີ້ ບໍ່ຮູ້ວ່າມີທັງເບິດທັງມວນນະມີເທົ່າໃດ ຍັງບໍ່ຮູ້ໂຕນຳບ່າວບຸນສາລະວັນເນາະ. ແຕ່ວ່ານຳບ່າວລີນີ້ ແລ້ວກະກັບບ່າວຕູນນີ້ ອາຈານລາວນີ້ບໍ່ຮູ້ວ່າມີບໍ່ພີ່ນ້ອງເອີຍ ທາງບ່າວຕູນກໍບໍ່ໄດ້ຖາມເບິ່ງ. ທາງບ່າວບຸນບ້ານປ່ານີ້ກະຮູ້ສຶກວ່າເບິດລະ ທີ່ຈ່າຍຊື້ດິນນັ້ນແຫຼະເນາະ ແລ້ວກະທາງບ່າວຈັນນຳ ກະອາດຊິເບິດພໍດີເລີຍບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ກະຟັງເບິ່ງ ຖ້າວ່າງົບລວບລວມແລ້ວ ສ່ວນທີ່ເຫຼືອຈາກປັບດິນປັບດອນນີ້ພີ່ນ້ອງເນາະ ຖ້າວ່າມັນເຫຼືອ ບໍ່ແມ່ນວ່າມັນເຫຼືອດອກພີ່ນ້ອງເອີຍ ເວົ້າຜິດບ່າວຕູນກະ ຖ້າຫາກວ່າເຮົາໄລ່ເຫັນແລ້ວ ມັນພໍໃນຊຸດທີ່ຈະສ້າງເສົາມານີ້ ທີມງານເຮົາກະຊິສັ່ງມາພີ່ນ້ອງ ເພາະວ່າງົບ ຖ້າວ່າມັນພໍເຮົາສັ່ງມາ ກໍບ່າວຕູນຄິດວ່າໜ້າຈະໄດ້ ເພາະວ່ານຳບ່າວລີກະປະມານ 6 ລ້ານປາຍ ບວກນຳບ່າວຕູນນີ້ກໍພໍດີເປັນ 7 ລ້ານແຫຼະ ແຕ່ນຳບ່າວບຸນສາລະວັນນີ້ບໍ່ຮູ້ວ່າເຫຼືອເທົ່າໃດພີ່ນ້ອງເນາະ. ເສົາໜ້າຈະໄດ້ ຕີນເສົາກໍໜ້າຈະໄດ້ພີ່ນ້ອງເນາະ. ເອົາ ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ຈັ່ງໃດກໍຝາກພີ່ຝາກນ້ອງ ຜູ້ໃຫຍ່ໃຈດີໃຈບຸນໃຈກຸສົນເພິ່ນເນາະ ຖ້າຢາກທຳຄວາມຝັນຂອງນ້ອງເພິ່ນໃຫ້ເປັນຈິງ ກະຍິນດີເດີພີ່ນ້ອງເດີ ທາງບ່າວຕູນຍິນດີເປັນສະພານບຸນໃຫ້ເນາະ ທຸກໆທ່ານ ທຸກໆ FC ເບິດທຸກຄົນເນາະ. ຄືທາງນ້ອງເພິ່ນນີ້ກະໄດ້ອອກມາແຕ່ວຽກແລ້ວພີ່ນ້ອງ ຫຼືວ່າມາຊົດຊ່ອຍທາງແມ່ໄດ້ເສຍຫຍ້າມັນ ຊ່ອຍແມ່ເສຍຫຍ້າມັນ ເພາະວ່າມັນຜູ້ດຽວຫັ້ນນະພີ່ນ້ອງ. ນ້ອງເພິ່ນກະພໍໄດ້ໄປຊ່ອຍແມ່ເສຍຫຍ້າ ກະພໍດີໝູ່ໄດ້ໄປເຮັດວຽກເຮັດງານແທນເນາະ ໝ່ອງທີ່ນ້ອງເພິ່ນເຄີຍເຮັດເຄີຍທຳຫັ້ນແຫຼະພີ່ນ້ອງເອີຍ. ກະຖືວ່າອອກມາພັກຜ່ອນເນາະ. ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ກະດຽວເຂົ້າໄປຫານ້ອງເພິ່ນນຳກັນເລີຍເນາະ. ຄຶ້ມແດ່ໜ້ອຍໜຶ່ງມື້ນີ້ກໍໄດ້ ຖືວ່າບັນຍາກາດດີວ່າຊັ້ນຊະ. ແຕ່ວ່າຄ່ຳມາ ຈະວ່າຝົນຊິຕົກປະຈັກເນາະ ພີ່ນ້ອງເອີຍ. ໂອ້ ນ້ອງເພິ່ນກໍຜ່າພື້ນຢູ່ພີ່ນ້ອງເນາະ. ໄປ ດຽວເຂົ້າໄປຫານ້ອງເພິ່ນ. ໜໍ່ໄມ້ລາວໝອກບໍ່ໜ່ວຍເນາະ. ໂອ້ຍ ປອບເອີຍ ເຜົາຖ່ານນ້ອງ ເຜົາຖ່ານ. ເອີຍ ນີ້ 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 ເຮັດແນວໃດ? ອ້າວ ໄມ້ມະຂາມນີ້ ໄມ້ອັນນີ້ນີ້ ເຮັດເຕົາຜີ. ເປັນ ບໍ່ເປັນ. ບ້າ ພຸ້ນ ເບົາໄດ້ພຸ້ນ ນັກເຮັດເຕົາຖ່ານເດ້ນະ ລາວເຮັດທຸລະກິດມືດມາກ່ອນເດ້ນັ້ນນະ. ອີ່ຫຼີ. ໂອ້ ທຳມະດາ. ຖາມແລ້ວບໍ່ເຊື່ອ. ໂດຍ ສະບາຍດີນ້ອງ ສະບາຍດີ. ເຮັດຫຍັງ? ຜ່າພື້ນ. ໂດຍ ຜ່າພື້ນ. ເອົ້າ ມັນໃຫຍ່ໆ ແນວນີ້ນະ ເຜົາຖ່ານນະ ຄັກໄດ໋ນີ້ນະ. ໂດຍ ໄມ້ແນວນີ້ນະ ເຜົາ ເຮົາກໍເລີຍເຜົາບໍ່ເປັນ. ລອງເບິ່ງນະ. ເຮັດແນວໃດ? ໄມ້ລຽງລຳ. ເຮັດຫຍັງຕໍ່? ກະເອົາຈັ່ງ ເອົາໂພນໄມ້ມາປົກໄວ້. ແມ່ນບໍ່? ຂຸດຂີ້ດິນຖົມ ຈູດບາດນີ້. ມັນກໍພໍພຽງ ມັນກໍບໍ່ພໍພຽງ ໜ້ອຍດຽວ. ເອີຍ ໄດ້ຢູ່ນະ. ນີ້ເສົານີ້ເຮັດໂລດແຫຼະ. ເສົາເຂົາເຈົ້າ. ເສົາໃຜ? ເສົາຂອງແມ່ເຖົ້າຫັ້ນ. ເສົາຂອງແມ່ເຖົ້າ. ໂດຍ ເສົາຂອງແມ່ເຖົ້າວ່າຊັ້ນເນາະ. ເອົາ ບໍ່ໄດ້ໄປທາງໃດບໍ່ມື້ນີ້? ໂດຍ ບໍ່ໄດ້ໄປທາງໃດ. ວັນອາທິດ. ໂດຍ ເຫັນໄໝໃຫ້ນີ້ ໂດຍ ພັກຜ່ອນຊະເນາະ. ໂດຍ ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປ ເພິ່ນເອີ້ນວ່າຫຍັງ? ໄປລວມບໍ່? ເອີ ໄປລວມນະ. ໄປ ມາແລ້ວ. ໄປແຕ່ຕອນເຊົ້າ. ເອົ້າ ຕອນແລງບໍ່ໄດ້ໄປບໍ່? ບໍ່ໄດ້ໄປ ເຮົາໜຶ້ງເຂົ້າ. ໄຟໄໝ້ໝໍ້ເມື່ອກີ້ນີ້ເດ້. ໄຟໄໝ້ ໂອ້ຍ ໃສ່ນ້ຳໜ້ອຍປະຈັກ. ກະຄືຊິແມ່ນຫຼາຍຢູ່ ແຕ່ວ່າເຮົາມົວແຕ່ໄປຖາງກໍ່ໄຟ ໄລ່ຢູ່ບ່ອນຫັ້ນລະ ບໍ່ໄດ້ເບິ່ງນຳ. ໃສ່ນ້ຳໜ້ອຍພັດໄປເລີຍບາດນີ້. ໂດຍ ໂຢ ມັນກະຮຽບຮ້ອຍແລ້ວເນາະ ບໍ່ໄດ້ໄໝ້ແລ້ວຫວາ? ມັນຍັງບໍ່ທັນໄໝ້ ແຕ່ວ່ານ້ຳມັນ ກຳລັງແຫ້ງ. ໂດຍ ມັນແຫ້ງເບິດແລ້ວ. ຖ້າຖ່າຍຈັກໜ້ອຍໜຶ່ງນີ້ຮຽບຮ້ອຍ ອ້າຍວ່າ ຮຽບຮ້ອຍ ເຂົາກໍຄືຊິກິນບໍ່ໄດ້ເລີຍ. ກິນຄິວກຸ້ມໆ ນະເນາະ. ໂດຍ ເອີຍ ນັ້ນແລ້ວໃສ່ນ້ຳຫຼາຍໆເດີ ຊິໄປທາງໃດບາດນີ້ເດີ. ໂດຍ ນ້ຳໜ້ອຍນັ້ນແຫຼະຕ້ອງເຜົາເດ້ເຮີ້ຍ. ແມ່ນ ຊັ້ນລະບໍ່ໄດ້. ໂດຍ ແຕ່ວ່າໄມ້ນີ້ພີ່ນ້ອງເອີຍ ຄືຈັ່ງວ່າແກ່ນຄັກແທ້ ຫາກເບິ່ງຊຸຊິລຸກຄັກແດ່ນີ້. ແມ່ນ ເນາະ. ໂດຍ ເຮົາຜ່າແບບນີ້ລະມັນຊິລຸກ. ຄັນບໍ່ຜ່າລະມັນຊິບໍ່ລຸກ. ບໍ່ປານໃດບໍ່? ໂດຍ ຄັນເຮົາບໍ່ຜ່າລະແບບມັນຊິເປັນແບບ ເປັນແບບໃດ ມັນຊິ ເຂົາເອີ້ນວ່ານັ້ນ ຄວັນ. ມັນຄວັນ. ໂດຍ ອັນມັນຄວັນນັ້ນ ບໍ່ແມ່ນໄມ້ຕາຍໝາດບໍ່ນ້ອງ? ຮະ? ໄມ້ຕາຍໝາດ. ໂອ້ໂຫ ອ້າວ ທີ່ມັນຍັງບໍ່ທັນແຫ້ງຄັກຫັ້ນເດ້. ແຫ້ງແລ້ວ ແຕ່ມັນກໍຄວັນຄືເກົ່າ ເພາະວ່າໄມ້ອັນນີ້ຫັ້ນ ຮອດໜ້າຝົນນີ້ແຫ້ງກະເຕັກ. ໄມ້ຫຍັງອັນນີ້ ແມ່ນບໍ່ ໄມ້ຢາງບົງ? ບໍ່ແມ່ນ. ບໍ່ແມ່ນ. ໂດຍ ຢ້ານວ່າເບິ່ງຄືອັນໄມ້ຢາງບົງແທ້. ບໍ່ແມ່ນ ໃຜເວົ້າໃບໄມ້ຢາງບົງມັນເປັນແບບນີ້? ເພິ່ນ ມັນຊື່ແນວໃດຊະ? ຄືຈະວ່າເປັນແກ່ນຄັກເລີຍພີ່ນ້ອງນີ້. ບໍ່ໄດ້ແກ່ນນະ ມັນເປັນ ຫຼືວ່າສີມັນເປັນແນວນີ້ບໍ່? ໂດຍ ເປັນໄມ້. ອໍ ແນວໃດ ຕຣາມ. ໃຊ້ຕົ້ນມັນຕົວຢ່າງມີໃຫ້ເບິ່ງຢູ່ບໍ່ລະ? ນີ້ເດ້ ຊີ້ມາ ຊີ້ໃສ່ເຮີ້ຍ. ອັນນັ້ນບໍ່? ໂດຍ ນັ້ນໆໆ ພີ່ນ້ອງເບິ່ງ ເບິ່ງ ຊູມໃຫ້ເບິ່ງ. ອັນເດ້ ໝາກມັນບໍ່ນະ? ໂດຍ ອໍ ນັ້ນພີ່ນ້ອງເອີຍ ຕົ້ນສູງໆນະ. ຮູ້ບໍ່? ບໍ່ຮູ້ ຈັກແມ່ນຊື່ຈັ່ງໃດ ເອີ້ນບໍ່ຖືກບໍ່ຕູນກໍໄດ້. ແມ່ນບໍ່? ແຕ່ຢູ່ບ້ານຂ້ອຍເອີ້ນວ່າຕຣາມ. ບໍ່? ໂດຍ ມີ FC ອັນ ລາວແຊັດມາຢູ່. ບໍ່? FC ໂດຍ ໂອ້ ແຊັດມາແຕ່ໃສນະ? ຝັ່ງໄທ. ຢູ່ຝັ່ງໄທ. ໂດຍ ເພິ່ນແຊັດມາວ່າແນວໃດ? ຂ້ອຍເອົາໄປກິນໝາກອີ່ຫຍັງແບບນັ້ນ ແບບມື້ນັ້ນຫັ້ນເດ້. ຂ້ອຍເມືອແຕ່ເຮັດວຽກຫັ້ນ. ໝາກອັນ ໝາກຫວ້າຫັ້ນບໍ່? ແມ່ນ. ເພິ່ນມາທວງ ບ້ານລຸງກໍມີນຳເດີ. ຖ່າຍມາສົ່ງໃຫ້ເບິ່ງ ສົ່ງມາໃຫ້ເບິ່ງ. ຫຼາຍຢູ່. ເພິ່ນກໍມີຄືກັນ. ໂດຍ. ໂອ້ ເພິ່ນສົ່ງມາໃຫ້ເບິ່ງຊີ້ບໍ? ໂດຍ. ເພິ່ນບອກ ສະບາຍດີນ້ອງປັອບ ບ້ານລຸງກໍມີຄືກັນເດີ. ມັກວ່າຫັ້ນໃດ. ໂດຍ. ຖາມເພິ່ນ ຖ່າຍມາໃຫ້ເບິ່ງນຳ. ຖາມເພິ່ນຢູ່ບໍ່ວ່າເພິ່ນຢູ່ໃສ ຈັງຫວັດໃດ? ແຖວພາກອີສານເຮົານີ້ບໍ? ແຖວພາກອີສານນຳ ແລ້ວກະຂ້ອຍບໍ່ຈື່ນຳແດ່ ນະ. ພາກອີສານກໍມີ ຢູ່ມຸກດາຫານນີ້. ນີ້ແຫຼະແຖວເຂດພາກອີສານນີ້. ໂດຍ ມີຫຼາຍຢູ່ ແຕ່ເພິ່ນກໍແຊັດມາຫຼາຍຄົນຢູ່ ແຕ່ບໍ່ແມ່ນວ່າຂ້ອຍບໍ່ຢາກຕອບ ແຕ່ສັນຍານບໍ່ດີ. ເພິ່ນໂທມາຫຼິ້ນນຳບໍ? ໂດຍ ເພິ່ນໂທມາຫຼິ້ນນຳ ແລ້ວເພິ່ນກໍແຊັດມາຢູ່ ແຕ່ແບບເຮົາກວ່າຊິເບິ່ງ ແບບເພິ່ນແຊັດສຽງມາ ກວ່າຊິຟັງສຽງໜຶ່ງນີ້ກໍຖືວ່າດົນເຕີບ. ເພິ່ນເວົ້າຍາວບໍ່? ເພິ່ນອັດ ບໍ່ໄດ້ຍາວ ແຕ່ສັນຍານບໍ່ມີ. ສັນຍານບໍ່ອຳນວຍຄວາມສະດວກເນາະ. ໂດຍ ຕອນກາງຄືນນີ້ ໂອ້ຍ ແຮງແລ້ວ ແຮງແລ້ວ. ຕາຍ ພີ່ນ້ອງ ກໍແມ່ນອີ່ຫຼີແຫຼະ ສັນຍານກໍບໍ່ໄດ້ຄ່ອຍແຮງໄດ໋ຢູ່ແຖວນີ້ນະ. ເພາະວ່າຢູ່ນີ້ຫັ້ນຫຼັກສັນຍານມັນເພແລ້ວເດ້. ມັນກໍເລີຍບໍ່ມີສັນຍານ. ຄ່ອນຂ້າງຈະລຳບາກແດ່ໜ້ອຍໜຶ່ງ. ໂດຍ. ແຕ່ກໍຍັງຖືວ່າຍັງດີກວ່າອັນນີ້ໄດ໋ນ້ອງເອີຍ ຍັງດີກວ່າບ້ານເທີມ. ແມ່ນບໍ່? ເມືອງພະລານໄຊນີ້. ແມ່ນ. ບ້ານນ້ອງກຶ ນ້ອງອັນນີ້ນະ. ໂດຍ. ນ້ອງພອນຄຳເພິ່ນນີ້. ໂດຍ. ບໍ່ໄດ້ມີໄດ໋ສັນຍານນະ. ໂດຍ. ເຂົ້າໄປຫັ້ນແລ້ວມັນຈົບໂລດ. ໂດຍ. ຍອມ. ອັນນີ້ໂທລະສັບແບບເພິ່ນດີ ມັນກໍພໍມີຢູ່ ແຕ່ວ່າໂທລະສັບຂ້ອຍຫັ້ນແບບມັນເພແລ້ວ ມັນກໍອືດພ້ອມ. ມັນເປັນແນວໃດ? ມັນ ບໍ່ ເບິ່ງຫັ້ນ ເບິ່ງນີ້. ມັນເປື່ອຍໝົດແລ້ວ. ມັນເປື່ອຍ. ໂດຍ. ໂອ້ຍ ຄັກແນ່ເດ້ນີ້ ມັນແຕກໜ້າຈໍບໍ່ນັ້ນນະ? ໂດຍ. ບາງມື້ຫັ້ນມັນຄ້າງນີ້ຖືວ່າຫຼິ້ນບໍ່ໄດ້ເລີຍ. ສັນຍານເຮົາກໍໃຊ້ສັນຍານ 4G ອັນນີ້. ລຸ້ນຫຍັງເຮີ້ຍນີ້? ຢູເທວ. ຍີ່ຫໍ້ຫຍັງນີ້ບາດນີ້ ຍັງອ່ານບໍ່ເປັນຊ້ຳ ອ້າຍກໍໄດ້. ຮູ້ຄືກັນ ແຕ່ເຂົາບອກວ່າເປັນຢູເທວ. ບໍ່? ຢູເທວ. ແມ່ນ ຂ້ອຍບໍ່ຈື່ນຳນີ້. ມັນແມ່ນ ໂອ້ ຊື່ ເບິ່ງຫັ້ນ ເບິ່ງ ອ້າຍເບິ່ງນີ້ ຂໍອະນຸຍາດເດີ. ອັນນີ້ບໍ່? ໂດຍ. ຄັນມັນຄ້າງນີ້ແບບ ຄັນມັນຮ້ອນແລ້ວມັນຄ້າງ ແບບເຮົາຫຼິ້ນບໍ່ໄດ້ເລີຍ. ຄືກັບຕອນກາງເວັນນີ້ແບບ ມັນຊິແບບມັນບີບຂອງມັນເອງ ແລ້ວແບບມັນໄປ ຂ້ອຍບໍ່ຮູ້ຄືກັນ. ຍີ່ຫໍ້ຫຍັງເດພີ່ນ້ອງ ກ້ອງເພິ່ນຄ້າຍໆໄອໂຟນເນາະ. ໂດຍ. ສາມຈຸດຄືກັນເລີຍ. ໂດຍ. ເອົາ ຄອມເມັນມາບອກຢູ່ເດີພີ່ນ້ອງເດີ ຖ້າຮູ້ຍີ່ຫໍ້ ຫຼືວ່າລຸ້ນນີ້ເນາະ. ໂດຍ. ແຕ່ວ່າເບົາເດ້ ໂອ້ ຄັກແນ່ດີໜ້າຈໍກໍໄດ້. ເພາະວ່າມັນດົນເດ້ ແລ້ວເດ້ ມັນຫຼາຍປີແລ້ວ ປະມານ ຈັກປີເຈົ້າຊື້ມັນ? ປະມານ 3-4 ປີແລ້ວ. ອໍ ອັນນີ້ນະ ມັນແຕກໜ້າຈໍມັນເລີຍບໍ່ນ້ອງ? ໂດຍ. ມັນກໍຄ້າງນຳ ແລ້ວແບບເວລາເຮົາຈັບແບບເຮົາຢາກຟັງສຽງແບບນີ້ ມັນກໍເລື່ອນໄປ ບາງເທື່ອມັນກໍໂທໄປເລີຍ ສະຊາຍ ຂ້ອຍຍັງບໍ່ຮູ້ຄືກັນ. ແຕກຄັກແຕກແນ່ດີນີ້. ໂດຍ. ບໍ່ໄດ້ແມ່ນອັນ ບໍ່ໄດ້ແມ່ນຟິມລະຫວາ? ບໍ່ແມ່ນ. ໜ້າຈໍເລີຍ. ໂດຍ. ຊິແມ່ນແລ້ວນີ້ເນາະ. ໂດຍ. ວ້າ ເຖິງພີ່ນ້ອງນີ້ ມັນສຳຜັດໄດ້ກໍສາທຸແລ້ວນີ້. ໂດຍ. ເນາະ. ໂດຍ. ຄັກແນ່ດີນີ້ ເຈົ້າຊື້ເທົ່າໃດລະ? ຕອນນັ້ນປະມານ 2 ລ້ານ. ຊ່ວງເພິ່ນອອກໃໝ່ຫັ້ນບໍ່? ໂດຍ. ຂ້ອຍວ່າຊິຊື້ໂຕທຳມະດາ ໂຕມືສອງ ແຕ່ແມ່ຂ້ອຍບອກວ່າຢ້ານມັນເພ ໄດ້ຊື້ໂຕດີແດ່ ບັກດົນໆ ເຮົາຊິໃຊ້ໄປດົນໆ ເພາະວ່າເຮົາມີແຕ່ເຄື່ອງດຽວນີ້ເດ້. ເວລາ ເວົ້າງ່າຍໆ ຊິຊື້ທັງທີກະເອົາໃຫ້ມັນອັນນັ້ນແດ່ໜ້ອຍໜຶ່ງ. ໂດຍ. ໃຫ້ດີແດ່ໜ້ອຍໜຶ່ງເນາະ. ໂດຍ. ເປັນມືໜຶ່ງບໍ່ຕະກີ້? ໂດຍ ເປັນມືໜຶ່ງ ແຕ່ມັນເປັນບາງມື້ ມັນແບບ ມັນເປັນແບບລາຍໆ ບໍ່ ຂ້ອຍບໍ່ຮູ້ຄືກັນ. ໂທລະສັບເຮົາເປີດໜ້າຈໍມາ ແລ້ວແບບມັນຊິເປັນແບບລາຍໆ ເຕັມໜ້າຈໍ ມັນຢາກຕາຍບໍ່? ຈໍມັນຢາກເສື່ອມແດ່ເດ້ ສາຍຟັງເວົ້າ. ແມ່ນບໍ່? ສຳຜັດໄປແດ່ບໍ່ໄປແດ່ຊີ້ບໍ່? ໂດຍ ລະແບບເຮົາເປີດຈັ່ງຊີ້ ລະແບບມັນຊິກະພິບເດ້ ມັນເປັນ ປຶບປຶບ. ໂດຍ. ໄຟໜ້າຈໍມັນນັ້ນບໍ່? ໂດຍ. ມັນຢາກເສື່ອມແລ້ວ. ແມ່ນບໍ່? ຈໍຢາກເສື່ອມ. ຄັນມັນຮ້ອນແລ້ວມັນເປັນແບບນີ້ ແລ້ວບາງມື້ມັນກະໂທໄປເລີຍ. ແມ່ນ ໃຊ້ຄຳວ່ານັ້ນນະ ເຂົາວ່າອາກາດມັນຮ້ອນນະ. ໂດຍ. ມັນຮ້ອນແລ້ວໜ້າຈໍມັນຢາກອັນນັ້ນນະພີ່ນ້ອງ ເວົ້າງ່າຍໆ ກໍມັນຢາກຕາຍແລ້ວລະ ມັນຊິເສຍແລ້ວ. ໂດຍ. ໂອ້ຍ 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 ໂອ້ຍ. ມີເຄື່ອງດຽວນີ້ບໍ່? ໂດຍ. ແບບນີ້ລະມັນຈຶ່ງບໍ່ສະດວກ ເນາະ ກໍບໍ່ຕິແຫຼະພີ່ນ້ອງເອີຍ. ໂດຍ. FC ຜູ້ເພິ່ນ ໂດຍ. ອັນນັ້ນເນາະ ໂດຍ ຜູ້ເພິ່ນຕິດຕໍ່ມາ ຫຼືວ່າໂທມາຫຼິ້ນນຳນ້ອງປັອບທີ່ ໂດຍ ຕອບຊ້າແດ່ ຫຼືວ່າ ໂດຍ ບໍ່ໄດ້ໂອ້ລົມນຳ ຫຼືວ່າບໍ່ໄດ້ພູດຄຸຍນຳ ກະຢ່າວ່ານ້ອງເພິ່ນຂີ້ຄຸຍເດີພີ່ນ້ອງເດີ ໂດຍ ເນາະ. ແມ່ນ. ໃນການສື່ສານມັນກະຄ່ອນຂ້າງຈະຍາກແດ່ໜ້ອຍໜຶ່ງ ໂດຍ ສັນຍານມັນບໍ່ແຮງ ແຕ່ກະໂທລະສັບເພິ່ນນີ້ຄືຮູ້ຫັ້ນແຫຼະ. ໂດຍ. ມັນແບບເວລາເຮົາຢາກຟັງສຽງຊີ້ ບາງເທື່ອມັນກະໂດດໄປເລີຍ ແບບມັນໂດດອອກມາແບບ ຊິເວົ້າງ່າຍໆ ຈິ້ມໝ່ອງໜຶ່ງໄປໝ່ອງໜຶ່ງ. ໂດຍ. ກົດໝ່ອງໜຶ່ງໄປໝ່ອງໜຶ່ງ. ແມ່ນ ຂ້ອຍກະງຶດຢູ່ ແບບເຮົາເລື່ອນ ຂະໜາດຢາກເລື່ອນເຟສຈັ່ງຊີ້ ຢາກກົດໝູ່ ແລ້ວແບບເຮົາເລື່ອນໄປແລ້ວແບບ ຢາກໂທຫາຜູ້ນີ້ ຈິ້ມແລ້ວມັນບໍ່ຖືກບໍ່? ບໍ່ຖືກ ມັນເດ້ງ ໄປເລີຍ. ໂດຍ. ຕາຍເນາະພີ່ນ້ອງເນາະ ຄັກແນ່ເດ້ສາຍນີ້. ທາງ FC ກະແຊັດມາຫຼາຍຢູ່ ແຕ່ວ່າບໍ່ໄດ້ຕອບເລີຍ. ເພິ່ນມາໃຫ້ກຳລັງໃຈ ບໍ່? ໂດຍ. ຂໍໂທດຂໍອະໄພຫຼາຍໆເນາະ. ໂດຍ. ບໍ່ແມ່ນວ່າເຮົາຂີ້ຄຸຍເດີ ແຕ່ວ່າໂທລະສັບເຮົາມັນບໍ່ດີ. ມັນຢາກຕາຍແລ້ວ. ເຮັດໃດໆ ພີ່ນ້ອງເອີຍ ກະແມ່ນພໍເຂົ້າໃຈຢູ່ ເພາະວ່າໜຶ່ງມາແຫຼະມັນ ອັນນີ້ ໂດຍ ໃນການທີ່ໃຊ້ ໂດຍ ສຳຜັດເນາະ ເພາະວ່າມັນເປັນ ໂດຍ ສຳຜັດ. ເອົາຈັ່ງຊີ້ຊະ ອ້າຍວ່າ. ໂດຍ. ເອົາ ເອົາຫຍັງ? ເອົາໂທລະສັບຕັ້ງໂຕະ ແມ່ນບໍ່? ແຮງກະເຕັກແຫຼະ. ເອົາ ໃຊ້ເບີຢ່າງດຽວ ບໍ່ຕ້ອງສຳຜັດມັນ. ໃຜຊິໂທກະເຂົາໂທມາໂລດ ໂທທາງເບີ. ໂດຍ. ເອົາແນວນັ້ນເລີຍໂລດ. ໂດຍ. ຄັກແນວນັ້ນ ແມ່ນບໍ່? ອ້າວ ຢູ່ທີ່ເທີ່ยวເດ້. ມັນຊິບໍ່ເປືອງເງິນບໍ່? ໂອ້ ກະຈັ່ງວ່າຫັ້ນແຫຼະ. ເຫັນມັນເປືອງໄດ໋ ເພາະວ່າໂທລະສັບແບບເຮົາ ເວລາເຮົາຊື້ຫັ້ນແບບ ມັນບໍ່ແພງແມ່ນບໍ່? 300,000 ຫຼືວ່າ 300,000 ປາຍ ຫຼືວ່າປະມານ ໂດຍ 500 ບາດ. ແຕ່ເຮົາຊິໃຊ້ໂທນີ້ຖືວ່າຊົ່ວໂມງໜຶ່ງກະໝົດແລ້ວໄດ໋ ເງິນເຮົາຕື່ມນະ ແມ່ນບໍ່? ບໍ່ແຫຼະ ເຮົາກະບໍ່ໂທດົນປານນັ້ນນະເນາະ. ເອົ້າ. ໂທເອົາໃນຍາມຈຳເປັນພໍນະ. ເອົ້າ ກະບໍ່ຈັກວ່າ FC ໂທມານີ້. ກະຢ່າເພິ່ນແຫຼະ ເພິ່ນໂທມາກະເງິນເພິ່ນພຸ້ນ. ແມ່ນບໍ່? ເຮົາຮັບຢ່າງດຽວຫັ້ນນະ. ມັນບໍ່ເສຍບໍ່? ບໍ່ເສຍ ບໍ່ເບິດ ຜູ້ເພິ່ນໂທມາຫາເຮົາພີ້ ມັນຈັ່ງ ແມ່ນບໍ່? ເງິນເພິ່ນຜູ້ເບິດ. ອ້າວ ເຮົາຫາກະຮູ້ນະ. ໂອ້ຍ ໂຕກະເວົ້າໄປແລ້ວບາດນີ້. ແມ່ນບໍ່? ເພິ່ນໂທມາພັດເງິນເຮົາຊິເບິດ. ໂດຍ. ບໍ່ເບິດ ນອກຈາກເຮົາໂທໄປຫາເພິ່ນ. ໂດຍ. ຜູ້ເພິ່ນໂທມາພຸ້ນແລ້ວ ເງິນເພິ່ນພຸ້ນ. ແມ່ນບໍ່? ຂ້ອຍຄິດວ່າຜູ້ໃດໂທກະຄືກັບໂທລະສັບ. ບໍ່ນາ ເຫັນວ່າກະໄດ້ເນາະ. ເດ້. ບໍ່ແມ່ນ ນອກຈາກເຈົ້າໂທຫາ ເອົາອັນນັ້ນແຫຼະ ມັນສຳບາຍ. ແມ່ນບໍ່? ໂອ້ຍ. ເອົ້າ ເຮັດໄດ້ຊະເນາະ ໜ້າຈໍມັນແຕກເລີຍເດ້. ອົດເອົາ. ບໍ່ມີເງິນຊື້ໃໝ່ແຫຼະ. ໂດຍ. ເອົາໂຕນັ້ນແຫຼະ. ໂຕນີ້ກະຊື້ໃຊ້ໄດ້ຄືກັນ. ກະຄ່ອນຂ້າງຈະຍາກແດ່ໜ້ອຍໜຶ່ງ. ໂດຍ. ມັນສຳຜັດໜ້າຈໍມັນແຕກເດ້. ໂດຍ. ເຈົ້າໄດ້ໄປຖາມໃໝ່ຢູ່ບໍ່ ຖ້າສົມມຸດວ່າປ່ຽນໜ້າຈໍມັນນີ້ເບິດເທົ່າໃດ? ບໍ່ໄດ້ໄປຖາມ ເພາະວ່າເຮົາຍັງບໍ່ມີເງິນ ແລ້ວບໍ່ກ້າໄປ. ຍັງບໍ່ມີເງິນນະ ຍັງບໍ່ກ້າໄປຖາມ. ໂດຍ. ຖ້າເຮົາມີເງິນກະແບບ ກະເອົາໄວ້ກ່ອນ ແບບຍັງຫຼິ້ນໄດ້ຢູ່ ຖ້າແບບມັນຕາຍເລີຍຈັ່ງຊີ້ບໍ່ ເຮົາຈຶ່ງແປງ. ເພາະວ່າເຮົາກະ ໜັກເລີຍເດ້ນະ ຕາຍໜັກເລີຍເດ້. ແມ່ນບໍ່? ແຕ່ວ່າປ່ຽນນີ້ກະໜັກຢູ່ພີ່ນ້ອງ ເພາະວ່າ ໂດຍ ໜ້າຈໍມັນແຕກ. ໂດຍ. ຖ້າວ່າເປັນຟິມເປັນຫຍັງ ເຮົາປ່ຽນລ້ຳ ໂດຍ 100 ກວ່າບາດຈັ່ງຊີ້ນະ. ໂດຍ. ຫຼືວ່າເປັນເງິນກີບເຮົາກະປະມານ 70-80 ຫຼືວ່າ ໂດຍ ແສນປະມານນີ້ນະ ແສນປາຍ ໂດຍ ຫຍັງປະມານນີ້. ໂດຍ. ອັນນີ້ມັນບັດໜ້າຈໍມັນແດ່ ມັນຄ່ອນຂ້າງຈະແພງແດ່. ໂດຍ. ຄັບ ເພິ່ນປ່ຽນໜ້າຈໍນີ້ກະ ໂອ້ ຊ່ຳພໍໆຢາກຊື້ເຄື່ອງໃໝ່ພຸ້ນແຫຼະ. ໂດຍ. ແມ່ນ. ຊ່ຳຄືໂທລະສັບຂອງອ້າຍທີ່ບໍ່ຕູນຖ່າຍຢູ່ນີ້ນັ້ນ. ໂດຍ. ປ່ຽນນີ້ມີຢູ່ 3-4 ລ້ານ. ຮະ ຄືແພງແທ້. ໜ້າຈໍຂອງມັນເອງເດ້. ໂດຍ. ທີ່ຂອງອ້າຍຖ່າຍຢູ່ ທີ່ບໍ່ຕູນຖ່າຍຢູ່ນີ້ແຫຼະພີ່ນ້ອງ. ໂດຍ. ແພງຢູ່. ໂດຍ. ເຈົ້າວ່າເພິ່ນວ່າຊື້ອັນໂທລະສັບແບບມັນຊຳຊຸງແບບທຳມະດານີ້ກະແມ່ນໄດ້ເຄື່ອງໜຶ່ງ ສອງເຄື່ອງພຸ້ນແຫຼະ. ໂດຍ. ລາຄາປະມານ 2 ລ້ານນີ້. ແມ່ນບໍ່? ລ້ານປາຍລະສອງເຄື່ອງ ອີ່ຫຼີໃດ໋. ໂດຍ. ນີ້ແຕກຄືກັນຂອງອ້າຍນີ້. ແມ່ນບໍ່? ແຕ່ມັນບໍ່ໜັກສ່ຳຂອງເຈົ້າ ຍັງພໍສຳຜັດໄປໄດ້ຢູ່. ໂດຍ ເພາະວ່າຂອງຂ້ອຍມັນດົນເຕີບແລ້ວເດ້. ເທົ່າໃດເກາະ ປີປາຍ? ບໍ່ແມ່ນ ຕັ້ງ 4-5 ເດືອນ ຕັ້ງ 4-5 ປີພຸ້ນນະ. ໂທລະສັບເຄື່ອງນີ້ ຖືວ່າຄຸ້ມອີ່ຫຼີເນາະ. ໂດຍ ບໍ່ທຳມະດາເດ້ການໃຊ້ນີ້ເນາະ. ໂດຍ. ເອົາ ໄດ້ຫຍັງກິນເຂົ້າແລງມື້ນີ້? ຍັງບໍ່ມີຂອງກິນ. ຍັງບໍ່ມີຂອງກິນເລີຍ. ໂດຍ. ຕາຍບາດນີ້ພີ່ນ້ອງເອີຍເນາະ. ໂດຍ. ເຮັດຈັ່ງໃດຊັ້ນບາດນີ້ ເຮົາໄປຊື້ແຕ່ຂະໜົມມາຕ້ອນ. ບໍ່ເປັນຫຍັງ ມື້ນີ້ຫັ້ນກິນເຂົ້າກັບໝາກເຜັດເອົາກໍໄດ້ ຈ້ຳແຈ່ວເອົາ ເນາະ. ໂດຍ. ລືມມື້ນີ້ເດ້ ລືມເອົາມັນ. ດົນແລ້ວບໍ່ໄດ້ກິນແຈ່ວນີ້. ບໍ່ ມື້ນີ້ຊິໄດ້ກິນແຫຼະ. ຄິດຮອດ. ຄິດຮອດຄືກັນ. ເອົາ ກິນໝີ່ ກິນນັ້ນ ຕົ້ມແຈ່ວໄປກ່ອນ. ຕຳແຈ່ວລວກຜັກໄປກ່ອນຊັ້ນ. ໂດຍ ຜັກກໍບໍ່ມີ. ບໍ່ໄດ້ໄປຫາຊ້ຳບາດ. ເພາະວ່າມື້ນີ້ເປັນມື້ວັນທິດເດ້. ເຮົາຕ້ອງໄດ້ຢູ່ເຮືອນ ແຕ່ກໍບໍ່ເປັນຫຍັງ ເຄີຍກິນແລ້ວ ແຕ່ວ່າດົນເຕີບແລ້ວເດ້ ບໍ່ໄດ້ກິນ ຕັ້ງແຕ່ຈຸອ້າຍເຂົ້າມານີ້ ຖືວ່າໄດ້ກິນຂອງແຊບຄູ່ມື້ຄູ່ ບໍ່ແນວໜຶ່ງກໍແນວໜຶ່ງເນາະ. ໂດຍ ແຕ່ກໍມື້ນີ້ມື້ດຽວ ບໍ່ເປັນຫຍັງດອກ. ອົດເອົາເດີ ມື້ດຽວເດີ. ໂດຍ. ໂອເຄ ໂອເຄ ໄປຊະ ໄປ ມາເອົາຂະໜົມ ໄປຊື້ມາໃຫ້ຢູ່ ພໍໄດ້ຫຍ້ຳ ໂດຍ ພໍໄດ້ກິນ. ໂດຍ. ໜຶ້ງເຂົ້າຈົນໄຟໄໝ້ໝໍ້ລາວກໍໄດ້ ຄັກແນ່ດີພີ່ນ້ອງເອີຍ ຍັງດີ. ໂອ້ຍ ໂຕຍ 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 ເບິ່ງໄດ໋ ຝົນຕົກແຮງຢູ່ບໍ່ມື້ເຊົ້ານີ້? ມັນປອຍໆ ແຕ່ວ່າມັນຕົກເບິດມື້. ມັນໂປຍໆລົງມາ. ໂດຍ. ເນາະ ຄັກແນ່ເດ້ສາວຝົນ ນີ້ກໍໄດ້. ໂອ້ ເງິນໄປເຮັດຂາດຄັກແທ້ອັນນີ້. ຮະ? ເງິນໄປເຮັດຂາດຄັກແທ້ອັນນີ້. ບໍ່ຮູ້ຄືກັນ ເງິນທາງລູກຂອງແມ່ ເປັນຫຼານຂອງແມ່ເຖົ້າຫັ້ນ. ໃບ 2000 ກີບ. ໂດຍ. ມັນຊິອອກ 20 ນີ້ບໍ່ ເລກນີ້ເນາະ? ໂດຍ. ຮອງທ້ອງຊະ. ຂອບໃຈເດີ. ໂດຍ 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 ໂດຍ. ໄປ ມີແຕ່ວ່າຈ້ຳແຈ່ວໄປກ່ອນມື້ນີ້. ໂດຍ. ດຽວມື້ໜ້າຈັ່ງວ່າກັນເນາະ. ໂດຍ. ໂອເຄ ໄປທາງອ້າຍກັບກ່ອນບັດນີ້. ໂດຍ. ໜຶ່ງ ຂອບໃຈເດີ. ຂໍໃຫ້ອ້າຍເດີນທາງປອດໄພເດີ. ໂດຍ. ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ. ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນເດີ. ສາທຸ ສາທຸ ຄືກັນ ຄືກັນ ຢູ່ດີມີແຮງເຈົ້າກໍໄດ້. ໂດຍ. ຂອບໃຈຫຼາຍໆເນາະ. ຫຼານບໍ່ຜູ້ນີ້? ໂດຍ. ຫຼານຄືກັນ. ຫຼານແມ່ ໂອ້ ແມ່ນເບິດເລີຍ. ແມ່ນເບິດເລີຍ ເນາະ. ຄັກແນ່ນີ້ນ້ອງຊາຍຫຼ້າພຸ້ນນະ. ເລັກໆ ກິນຂະໜົມມານີ້. ໂອເຄ ພີ່ນ້ອງເອີຍ ໄປ ບ່າວຕູນຂໍຕົວຈົບຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ລ່ຳລາແຫຼະ ສຳບາຍດີເດີ.